ນີ້ກະຢູ່ກັບຂ້ອຍ ພາສາເນາະ. ຕອນນີ້ກະກຳລັງຊິໄປຝາກເຄື່ອງໃຫ້ສຸດທີ່ຮັກເນາະ ໄປກັນ. ຕອນນີ້ເຮົາກະລະກຳລັງເດີນທາງໄປເນາະ ເສັ້ນທາງກະຂີ້ຫຼ້າຍແດ່ ກຳລັງເຮັດຂົວໃໝ່. ຕອນນີ້ກະໄດ້ມາຮອດຖະໜົນໃຫຍ່ ໄປກັນຕໍ່ເລີຍທຸກຄົນ ໄປກັນ. ຕອນນີ້ເຮົາກະໄດ້ມາຮອດບ່ອນຝາກເຄື່ອງແລ້ວເນາະທຸກຄົນ. ຝາກເຄື່ອງໄປເມືອວຽງ. ຕອນນີ້ກະໄດ້ຝາກແລ້ວ. ຫຼັງຈາກທີ່ຝາກເຄື່ອງແລ້ວ ເຮົາກໍກຳລັງເດີນທາງກັບເນາະ, ແຕ່ກ່ອນຊິກັບ ເຮົາກໍຕ້ອງແວ່ກິນເຝີກ່ອນ ຫິວເຂົ້າເນາະ. ຕອນນີ້ເຮົາກໍມາຮອດຮ້ານເຝີແລ້ວເນາະ, ຝົນກໍຕົກປຽກໝົດເລີຍ. ເຮົາກໍຊິໄດ້ເຂົ້າໄປສັ່ງເຝີມາກິນເນາະ, ຫິວເຂົ້າແຮງ. ແມ່ນ ກິນຢູ່ນີ້ແຫຼະ. ສະພາບກໍໂຊມໝົດເລີຍ, ໜ້າກໍເຖົ້າ ເຖົ້າ ເຖົ້າແຮງແລ້ວປີນີ້. ທຸກຄົນ ຫຼັງຈາກທີ່ມາຝາກເຄື່ອງກໍມາແວ່ກິນເຝີອີກນະ ຕອນນີ້. ກໍໄດ້ຕັ້ງກ້ອງໄວ້ເນາະ, ຫຼັງຈາກນັ້ນກໍເອົານ້ຳມາກິນ. ຍົກໄປບາດໜຶ່ງ ເກືອບ ເກືອບ ເກືອບ. ກໍໄດ້ເສີຍຜົມໄປບາດໜຶ່ງເນາະ ເພື່ອເຊັກຄວາມຫຼໍ່. ຈາກນັ້ນກໍດື່ມນ້ຳເຂົ້າໄປນຳ. ຊີມເຂົ້າໄປບາດໜຶ່ງ ກໍໄດ້ເອົາເຄື່ອງປຸງມາປຸງເນາະ ເພາະວ່າຈະກິນແບບທີ່ຕົວເອງມັກ. ນີ້ເຝີກໍແຊບດີນະ. ໃສ່ເຂົ້າໄປຫຼາຍໆທຸກຄົນ ຈັ່ງໄດ້ຄຸ້ມຄ່າ. ແຊບບໍ່ແຊບຊ່າງມັນ ຈັ່ງບໍ່ຂາດທຶນ. ເອົາ ດຽວ ໃສ່ເຂົ້າໄປ ໃສ່ເຂົ້າໄປ. ຫຼັງຈາກນັ້ນກໍມາໂຄເລ ໂຄເລ ໃຫ້ມັນເຂົ້າກັນ. ຊີມເຂົ້າໄປ ມັບ ອືຫື ແຊບທຸກຄົນ. ໝາກພິກເຂົ້າໄປສອງໜ່ວຍ ອືຫື ເຜັດເຖິງໃຈ. ກິນຕໍ່ໄປທຸກຄົນ. ເອົາອອກມາຄືນນີ້ກໍຄືຮ້ອນເດີທຸກຄົນ. ຕອນນີ້ກໍໃກ້ຊິອີ່ມແລ້ວເນາະທຸກຄົນ. ຂໍປິດຄລິບສ່ຳນີ້ ຝາກກົດໄລ ກົດຕິດຕາມແດ່ເດີທຸກຄົນ.